ມີໝາປ່າສອງໂຕຢູ່ໃນຕົວເຮົາ, ອັນໜຶ່ງດີ ອັນໜຶ່ງຮ້າຍ. ມີເດັກນ້ອຍຄົນໜຶ່ງຖາມຄົນແກ່ວ່າ ໂຕໃດຮ້າຍກວ່າກັນ? ຄົນແກ່ຕອບວ່າ ອັນທີ່ເຈົ້າປ້ອນ, ອັນທີ່ເຈົ້າປ້ອນກັບຄວາມຄິດຂອງເຈົ້າ. ໃນບາງຄົນ ໝາປ່າຮ້າຍອາດຈະດຸຮ້າຍແຂງແຮງຫຼາຍ ເພາະວ່າເຮົາປ້ອນມັນມາຫຼາຍປີ. ພໍເຈົ້າຢຸດປ້ອນມັນ, ມັນຈະບໍ່ແຂງແຮງ, ມັນຈະບໍ່ດຸຮ້າຍແລ້ວ. ກັບມາອີກຕົວທີ່ມັນດີ, ໝາປ່າທີ່ດີທີ່ຢູ່ໃນຕົວເຮົາ ມັນຈະຊະນະທຸກຄັ້ງ ແລ້ວເຈົ້າຈະສາມາດຄິດບວກ. ມັນເປັນທັກສະການທີ່ເຮົາຈະຄິດບວກໃນທຸກສະຖານະການ. ມັນຈະໃຊ້ເວລາ ເພາະເຮົາຄິດລົບ. ຄ່ອຍໆດັນມັນອອກໄປ, ຄ່ອຍໆຜັກມັນອອກໄປ ແລ້ວນຶກເຖິງຂໍ້ດີໃນສະຖານະການນັ້ນ, ນຶກເຖິງຂໍ້ດີໃນຕົວຂອງໝູ່ເຈົ້າ, ເພື່ອນເຈົ້າ, ນຶກເຖິງໃນຂໍ້ດີຂອງທຸກໆຄົນທີ່ຢູ່ໃນສະຖານະການ. ອີກຢ່າງໜຶ່ງກໍເລີ່ມຊົມຄົນຫຼາຍຂຶ້ນ, ເລີ່ມຊົມເຊີຍຫຼາຍຂຶ້ນ, ຫາຂໍ້ດີໃນຕົວເຂົາ, ຫາຂໍ້ດີໃນທຸກໆຄົນ, ຊື່ນຊົມເຂົາ. ເຂົາທຳດີກໍຊື່ນຊົມເຂົາວ່າເຂົາທຳດີແບບນັ້ນ. ເຈົ້າເຮັດແບບນັ້ນ, ເວົ້າແບບນັ້ນ, ມັນເປັນການປ້ອນໝາປ່າທີ່ດີ. ເຖິງແມ້ວ່າເຂົາຈະມີຂໍ້ເສຍຫຼາຍ, ແຕ່ກະບໍ່ຕ້ອງເວົ້າມັນອອກມາ. ພະຍາຍາມເວົ້າຂໍ້ດີມັນອອກມາ ເພື່ອໃຫ້ອີກຝ່າຍມີຄວາມຮູ້ສຶກທີ່ດີຕໍ່ກັນ. ມັນເປັນພະລັງງານບວກທີ່ມີຕໍ່ກັນ. ເພາະວ່າຖ້າເຮົາເວົ້າຄຳທີ່ບໍ່ດີ ຫຼືວ່າເວົ້າເລື່ອງທີ່ບໍ່ດີຂອງເຂົາເຈົ້າ, ມັນເປັນການປ້ອນໝາປ່າເຂົ້າໃນຈິດໃຈຂອງເຮົາ. ເອົາສະມາທິຂອງເຮົາໄປຢູ່ໃນຂໍ້ດີ. ຫວັງວ່າແນວຄິດອັນນີ້ຈະເປັນປະໂຫຍດກັບເພື່ອນໆ. ມັນສາມາດເອົາມາປັບກັບຫຼາຍດ້ານທຸກໆເລື່ອງ.